ເຫັດລະໂງກ. ມີຮອດໄຂ່ ເລາະຕະຫຼາດ ເລາະຕະຫຼາດ ມີແຕ່ເຫັດ ແຕ່ເຫັດ. ເຫັດປວກກໍອອກ ເຫັດລະໂງກກໍມີ ແມງແຄງ. ໂອ້ຍ ເຫັດ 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 ເຫັດອອກຢູ່ອັນຕະຫຼາດກາງດົງ. ດຽວເຂົາເຈົ້າໃສ່ຮອດຜ້າພຸ້ນບັດນີ້. ເຮັດຄັກໄປ ພ້າມີດມີເບິດ. ເສຍຫຍ້າບໍ່ນີ້ເນາະ? ຫຍັງຊິມາຊື້ຈົກຄືສຽມບໍ່ດຽວນີ້? ປ້າ ອັນນັ້ນມັນບໍ່ດີແມ່ ມັນມີແຕ່ຢາກອັນນັ້ນ ຄັນບໍ່ເອົາຈົກ ມັນອ່ອນ. ອັນນີ້ອັນຈັກບາດກວ່າ ຈອງ ໄມ້ກະດ້າມນີ້ເທົ່າໃດລອຍ? ໄມ້ມູນບໍ່ຈັກ ອັນນີ້ນະບໍ່? ໄມ້ແຄນອັນ ຄືໄມ້ມູນບໍ່? ໄມ້ມູນ ນະ ແຄນໄມ້ມູນ ຂ້ອຍເບິ່ງ ເຮັດຈັ່ງໃດ? ເອົາມູນຊະກ່ອນ ຈັ່ງມູນໄມ້ ນີ້ບໍ່ແມ່ນໄມ້ມູນ ຄັນໄມ້ມູນແປະເທິງໆ ໄມ້ມູນ ມູນໄມ້ແລ້ວກັນວ່າ ໄມ້ມູນເຮົາໄປໂຄລົນ ອັນເຮົາເຮັດກິນມັນຊິອັນດີທ້ອງດີໄສ້. ເອົາ ມັນຈັ່ງບໍ່ອັນດັງຫັ້ນເດ້ແມ່ ເວລາເຮົາເຮັດອາຫານ. ຂ້ອຍນະ ພີ່ອ້າຍຂ້ອຍ ລາວບໍ່ທັນຕາຍ ລາວເຮັດສາກໃຫ້ອັນ ເຮັດອັນໄມ້ກະດ້າມ ຄັນເຮົາຢາກຂົ້ວຢາກຜັດກະມັນກະ ດວງເທົ່າໃດນີ້ນາງ? 35,000 ເດີ ພຸ້ນເດີເຈົ້າ ເປັນ 50 ບາດບໍ?